ພາທຸກຄົນມາຮຽນຕໍ່ກ່ຽວກັບປຶ້ມສົນທະນາພາສາຈີນຂັ້ນພື້ນຖານເນາະ ເປັນ EP ທີ 2 ເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປຮຽນນຳກັນເລີຍເນາະ. ໂອເຄ ປຶບ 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 ມື້ນັ້ນພວກເຮົາຮຽນຈຳພວກສຽງສະຫຼະພວກນີ້ແລ້ວເນາະ. ແລ້ວມື້ນີ້ຈະມີເພີ່ມໜ້ອຍໜຶ່ງເນາະ ກ່ຽວກັບວິທີປະສົມ ແລະ ການອອກສຽງທີ່ຄວນຈື່ເນາະ. ໂອເຄ ອັນນີ້ຈະເປັນວິທີການປະສົມສະຫຼະກັບພະຍັນຊະນະເນາະ ການເຕີມສຽງວັນນະຍຸກຕ່າງໆເນາະ ແລ້ວກະການອອກສຽງທີ່ຄວນຈື່ເນາະ. ເຮົາມາເບິ່ງນຳກັນຂໍ້ທີ 1 ເນາະ. ໂອເຄ ຂໍ້ທີ 1 ນີ້ ສຽງພະຍັນຊະນະທີ່ໄປກັບສຽງສະຫຼະໂຕອີໂຕນີ້ເນາະ. ໂອເຄ ສຽງພະຍັນຊະນະທີ່ໄປກັບສຽງສະຫຼະໂຕອີ ແຕ່ອອກສຽງເປັນສະຫຼະອື ມີດັ່ງນີ້ ກໍຄືຈຳພວກພະຍັນຊະນະທີ່ໄປກັບສະຫຼະໂຕອີໂຕນີ້ ມັນຈະມີຕົວໃດແດ່ທີ່ອອກສຽງເປັນສະຫຼະອື? ອອກສຽງເປັນສະຫຼະອືເນາະ ເຮົາມາເບິ່ງນຳກັນ. ໂອເຄ ມັນຈະມີໂຕນີ້ຮະ ມັນຈະມີໂຕ ຈື ຊື ຊື ຈື ຊື ຊື ຍື ຈະມີພວກນີ້ເນາະ ເຈັດໂຕນີ້ເນາະ ທີ່ເວລາທີ່ໄປກັບສະຫຼະໂຕອີໂຕນີ້ ໂອເຄ ເວລາໄປກັບອີໂຕນີ້ເນາະ ເວລາໄປກັບອີໂຕນີ້ ໃຫ້ອອກສຽງເປັນສະຫຼະອື ເປັນສະຫຼະອືເນາະ. ໂອເຄ ກໍຄືມັນຈະອ່ານວ່າ ຈື ຊື ຊື ຈື ຊື ຊື ຍື. ໂອເຄ ເຮົາມາອ່ານອີກເທື່ອໜຶ່ງລະ ຈື ຊື ຊື ຈື ຊື ຊື ຍື. ພວກນີ້ເວລາໄປກັບສະຫຼະອີໂຕນີ້ ໃຫ້ປ່ຽນເປັນສະຫຼະອືເດີ ໃຫ້ຈື່ໄວ້ເນາະ ຈື່ໄວ້. ໂອເຄ ມາເບິ່ງຂໍ້ທີ 2 ຂໍ້ທີ 2 ນີ້ ສຽງພະຍັນຊະນະທີ່ໄປກັບສຽງສະຫຼະໂຕ ອື. ໂອເຄ ເວລາຂຽນແມ່ນບໍ່ໃຫ້ຕື່ມສອງຈ້ຳທີ່ຢູ່ເທິງໂຕ ອື. ໂອເຄ ແຕ່ເວລາອ່ານ ເວລາອ່ານເນາະ ຫຼືວ່າເວລາອອກສຽງ ມັນຍັງຮັກສາຮູບສຽງສະຫຼະເດີມເດີ. ໝາຍຄວາມວ່າເວລາທີ່ເຮົາຂຽນ ເວລາທີ່ເຮົາຂຽນເນາະ ສຽງພະຍັນຊະນະທີ່ໄປກັບສຽງສະຫຼະໂຕ ອື ໂຕນີ້ ເວລາຂຽນແມ່ນບໍ່ໃຫ້ຕື່ມເດີ ແຕ່ໝາຍຄວາມວ່າ ພະຍັນຊະນະໂຕໃດທີ່ວ່າບໍ່ໃຫ້ຕື່ມເທົ່ານັ້ນ ແລະ ໂຕໃດທີ່ໃຫ້ຕື່ມ ເຮົາມາເບິ່ງນຳກັນເນາະ. ພະຍັນຊະນະທີ່ໄປກັບສຽງສະຫຼະໂຕ ອື ໂຕນີ້ ທີ່ບໍ່ຕື່ມສອງຈ້ຳຢູ່ເທິງ ເຮົາມາເບິ່ງນຳກັນ ມັນຈະມີໂຕ ຈີ ຊີ ຊີ ກັບໂຕ ອີ. ມັນຈະມີສີ່ໂຕນີ້ເດີ ເວລາທີ່ໄປກັບ ອື ໂຕນີ້ ສອງຈ້ຳທີ່ຢູ່ເທິງ ສອງຈ້ຳທີ່ຢູ່ເທິງນີ້ ສອງຈ້ຳທີ່ຢູ່ເທິງ ເຮົາຈະບໍ່ຂຽນຕື່ມໃສ່ເດີ ໃຫ້ຈື່ໄວ້ ເວລາທີ່ໄປກັບພະຍັນຊະນະ ຈີ ຊີ ຊີ ອີ ພວກນີ້ ເຮົາຈະບໍ່ຂຽນ ແຕ່ເວລາອອກສຽງແມ່ນຮັກສາຮູບສຽງຂອງສະຫຼະ ອື ໂຕນີ້ຄືເກົ່າ. ເອົາຕົວຢ່າງຢູ່ໃນນີ້ ຈີ ຊີ ຊີ ອື ສຽງມັນເຮົາຮັກສາຄືເກົ່າ ແຕ່ເວລາຂຽນແມ່ນເອົາສອງຈ້ຳທີ່ຢູ່ເທິງນັ້ນອອກເນາະ. ໂອເຄ ໃຫ້ຈື່ໄວ້ ມັນຈະມີສີ່ໂຕນີ້ ກໍຄືໂຕ ຈີ ມັນຈະມີ ຈີ ຊີ ຊີ ອີ. ໂອເຄ ແລ້ວເຮົາມາເບິ່ງຂໍ້ທີ 3 ຂໍ້ທີ 3 ເພິ່ນວ່າ ສຽງພະຍັນຊະນະທີ່ໄປກັບສຽງສະຫຼະໂຕ ອື ເວລາຂຽນ ແລະ ການອອກສຽງ ແມ່ນຍັງຮັກສາຮູບສຽງສະຫຼະເດີມ ແຕ່ຖ້າບໍ່ເຫັນສອງຈ້ຳທີ່ຢູ່ເທິງສຽງສະຫຼະໂຕ ອື ແມ່ນໃຫ້ອອກສຽງສະຫຼະ ອູ. ມີດັ່ງນີ້ເນາະ ກໍຄືພະຍັນຊະນະຕົວໃດທີ່ວ່າໄປກັບສ ສະຫຼະໂຕນີ້ເນາະ ໄປກັບສະຫຼະ ອື ໂຕນີ້ ໂຕນີ້ເນາະ ອື ໂຕນີ້. ເວລາທີ່ວ່າເຮົາເຫັນສອງຈ້ຳນີ້ເນາະ ສອງຈ້ຳນີ້ ສຽງພະຍັນຊະນະໂຕທີ່ວ່າໄປກັບ ອື ໂຕນີ້ ແຕ່ບໍ່ເຫັນສອງຈ້ຳເນາະ ສະແດງວ່າເຮົາອອກສຽງເປັນໂຕນີ້ເດີ ອອກສຽງເປັນສະຫຼະອູ ກໍຄື ອູ. ອູ. ແຕ່ພວກໂຕທີ່ຢູ່ເທິງນີ້ມັນຈະຕ່າງເດີ ໂຕທີ່ຢູ່ເທິງນີ້ແມ່ນເຂົາເຈົ້າຈະເອົາອອກ ສອງຈ້ຳທີ່ຢູ່ເທິງນີ້ຈະເອົາອອກ ແຕ່ຍັງຮັກສາຮູບສຽງສະຫຼະເດີມ ກໍຄື ອື ຄືເກົ່າ. ແລ້ວໂຕໃດທີ່ວ່າເວລາເຮົາເຫັນແລ້ວບໍ່ມີສອງຈ້ຳ ແລ້ວເຮົາອອກສຽງສະຫຼະອູ ມັນມີໂຕໃດແດ່? ອັນນີ້ມັນຈະມີແຕ່ໂຕ ເນີ ກັບໂຕ ເລີ ເທົ່ານັ້ນເນາະ. ມັນຈະມີສອງໂຕນີ້ເດີ ເນີ ກັບ ເລີ ສອງໂຕນີ້ ເວລາທີ່ໄປກັບ ອື ໂຕນີ້ ເວລາທີ່ພວກນ້ອງເຫັນໄປກັບສະຫຼະ ອື ໂຕນີ້ເນາະ ຖ້າວ່າເຫັນແບບນີ້ ໃຫ້ເຮົາອອກສຽງ ອື ກໍຄື ຫນີ ຕົວຢ່າງ ຫນີ ແລ້ວເວລາທີ່ໄປກັບໂຕ ເລີ ເລີ ໄປກັບສະຫຼະ ອື ໂຕນີ້ ເຮົາກໍຈະອ່ານສຽງ ລື, ຕົວຢ່າງ ລື, ລືເຊີ ທີ່ແປວ່າສີຂຽວເນາະ. ແຕ່ຖ້າວ່າເຮົາບໍ່ເຫັນເນາະ ສອງຈ້ຳທີ່ຢູ່ເທິງ ເວລາແບບນີ້ ເວລາທີ່ຂຽນແບບນີ້ ບໍ່ມີສອງຈ້ຳຢູ່ເທິງ ບໍ່ມີສອງຈ້ຳຢູ່ເທິງ ແມ່ນໃຫ້ເຮົາອອກສຽງເປັນສະຫຼະອຸໂຕນີ້ເດີ ອູ, ອູ, ກໍຄື ໜູ, ລູ ຕົວຢ່າງ ໜູ, ໜູລີ, ລູ, ລູ ທີ່ແປວ່າທາງເນາະ. ໂອເຄ ໃຫ້ຈື່ໄວ້ ເວລາທີ່ພະຍັນຊະນະສອງໂຕນີ້ໄປກັບໂຕ ອື ໂຕນີ້ ຖ້າວ່າເຫັນສອງຈ້ຳນີ້ ໃຫ້ເຮົາອອກສຽງເປັນ ອື ໂຕນີ້ ສຽງສະຫຼະ ອື. ແຕ່ຖ້າບໍ່ມີສອງຈ້ຳ ສະແດງວ່າສະຫຼະແມ່ນສະຫຼະ ອູ ໂຕນີ້. ໂອເຄ ໃຫ້ເຮົາຈື່ງ່າຍໆແບບນັ້ນເນາະ. ໂອເຄ ຕໍ່ມາຂໍ້ທີສີ່ ຂໍ້ທີສີ່ນີ້ເພິ່ນວ່າ ສຽງພະຍັນຊະນະໂຕ ອີ ເມື່ອໄປກັບສຽງສະຫຼະໂຕ ເອີ ແມ່ນໃຫ້ອອກສຽງເປັນສະຫຼະເອ ອອກສຽງເປັນສະຫຼະເອເດີ. ຕົວຢ່າງ ອີ ບວກກັບ ເອີ ເຮົາຈະບໍ່ອ່ານວ່າ ເອີ ບໍ່ອ່ານເນາະ ເຮົາຈະອ່ານວ່າ ເຢ, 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 ເຢ ເຮົາຈະອອກສຽງເປັນສະຫຼະເອເດີ ໃຫ້ຈື່ໄວ້ແບບນີ້ເນາະ ໃຫ້ຈື່ໄວ້. ໂອເຄ ອັນນີ້ຈະເປັນວິທີປະສົມ ແລ້ວກະການອອກສຽງທີ່ຄວນຈື່ເນາະ ວິທີປະສົມ. ແລ້ວເຮົາໄປເບິ່ງໂຕຕໍ່ໄປ. ໂອເຄ ໂຕນີ້ເຮົາຮຽນແລ້ວເນາະ. ໂອເຄ ໂຕນີ້ເຮົາຍັງບໍ່ທັນຮຽນ. ໂອເຄ ເຮົາເບິ່ງໂຕຕໍ່ໄປນີ້ ວິທີການເຕີມສຽງວັນນະຍຸດ ວິທີການເຕີມສຽງວັນນະຍຸດ ເຮົາຈະເຕີມແນວໃດເນາະ? ຢູ່ໃນນີ້ເພິ່ນບອກວ່າ ວິທີການເຕີມສຽງວັນນະຍຸດ ແມ່ນໃຫ້ເຕີມໃສ່ເທິງສຽງສະຫຼະ ແລະ ຕາມຕຳແໜ່ງສຽງສະຫຼະພື້ນຖານ ໂຕນີ້ຈະພິມຜິດເດີ ຕຳແໜ່ງ ຕຳແໜ່ງເດີ ນີ້ ຕຳແໜ່ງສຽງສະຫຼະພື້ນຖານຫົກໂຕ ກໍຄືໂຕຫຍັງແດ່? ອາ, ໂອ, ເອີ, ອີ, ອູ, ອື ຫົກໂຕນີ້ໃຫ້ເຮົາຈື່ໄວ້ເລີຍ ສະຫຼະດ່ຽວພື້ນຖານຫົກໂຕນີ້ ເວລາເຮົາເຕີມສຽງວັນນະຍຸດເນາະ ຕ້ອງເຕີມຕາມຫົກໂຕນີ້ ຕາມລຳດັບເນາະ ຍົກເວັ້ນສຽງສະຫຼະໂຕ ອີ ແລະ ອູ ຖ້າໂຕໃດຢູ່ທາງຫຼັງ ແມ່ນໃຫ້ເຕີມໃສ່ໂຕນັ້ນ ກໍຄືເຕີມໃສ່ເທິງໂຕນັ້ນແຫຼະ. ເວົ້າງ່າຍໆກໍຄືການເຕີມສຽງວັນນະຍຸດໃສ່ສະຫຼະ ແມ່ນຈະອີງຕາມສຽງສະຫຼະດ່ຽວຫົກໂຕນີ້ເດີ ອາ, ໂອ, ເອີ, ອີ ອູ ອື ຫົກໂຕນີ້ເນາະ. ແລ້ວຄຸນນ້ອງສັງເກດ ຢູ່ໃນເທິງນີ້ເພິ່ນວ່າ ຕາມຕຳແໜ່ງສຽງສະຫຼະພື້ນຖານ ຕາມຕຳແໜ່ງເດີ ແລ້ວຍົກເວັ້ນສອງໂຕນີ້ ໂຕອີກັບໂຕອູນີ້. ໂອເຄ ເຮົາມາເບິ່ງນຳກັນເນາະ ເຮົາເບິ່ງຕົວຢ່າງນຳກັນ ຈຶ່ງເຂົ້າໃຈງ່າຍເນາະ. ອັນນີ້ຈະເປັນ ຢູ່ໃນນີ້ ໂຕນີ້ຈະເປັນສຽງສະຫຼະດ່ຽວຫົກໂຕເນາະ ທີ່ເຮົາຄວນຈື່ຫັ້ນເນາະ. ມັນຈະມີ ອາ ໂອ ເອີ ອີ ອູ ອື. ແລ້ວສອງໂຕທີ່ທາສີຢູ່ໃນນີ້ກໍຄືສອງໂຕນີ້ນະ ອີກັບອູ ສອງໂຕນີ້. ເວລາທີ່ໂຕໃດຢູ່ທາງຫຼັງ ແມ່ນເຮົາຕື່ມສຽງວັນນະຍຸດໃສ່ເທິງໂຕນັ້ນ. ເອົາຕົວຢ່າງຄຳນີ້ ເອົາຕົວຢ່າງຄຳນີ້ ດຽວທາສີໃສ່ກ່ອນເນາະ. ໂຕນີ້ ເມົາ ເມົາ ເຮົາສັງເກດ ເມົາ ມັນຈະມີມົວ ແລ້ວສະຫຼະເອົາ ສະຫຼະເອົານີ້ມັນຈະມີຕົວເອກັບຕົວໂອ ອາກັບໂອ ຢູ່ສອງໂຕນີ້ຢູ່ນຳກັນ. ແຕ່ແລ້ວເປັນຫຍັງເຂົາເຈົ້າຈຶ່ງຕື່ມສຽງວັນນະຍຸດໃສ່ເທິງອາ? ເພາະວ່າຕາມລຳດັບນີ້ ຕາມລຳດັບນີ້ ອາຢູ່ທາງໜ້າ ໂອຢູ່ທາງຫຼັງ. ສະນັ້ນ ເວລາເຮົາຕື່ມສຽງວັນນະຍຸດ ເຮົາຈຶ່ງຕື່ມໃສ່ເທິງໂຕອາໂຕນີ້ ຕື່ມໃສ່ເທິງໂຕອາ. ໂອເຄ ຕໍ່ມາ ຄຳວ່າ ຈຽວ ໂຕນີ້ຄືກັນ ຈຽວ ໂຕນີ້ຄືກັນເນາະ ຈຽວ. ເວລານີ້ເຮົາສັງເກດຈະມີອຽວ ສະຫຼະອຽວ ມັນຈະມີອີ ອາ ໂອ ຢູ່ນຳກັນເນາະ. ແລ້ວເຮົາເບິ່ງນຳກັນ ເປັນຫຍັງເຮົາຈຶ່ງບໍ່ຕື່ມໃສ່ເທິງໂຕອີ ບໍ່ຕື່ມໃສ່ເທິງໂຕໂອ? ເປັນຫຍັງຈຶ່ງຕື່ມສຽງວັນນະຍຸດໃສ່ໂຕອາ? ເພາະວ່າຕຳແໜ່ງອາມັນຈະຂຶ້ນຕົ້ນກ່ອນ. ແລ້ວຕໍ່ມາຄຳນີ້ຄືກັນ ຄຳນີ້ຄືກັນ ຂຽນ ຂຽນ ທີ່ແປວ່າເງິນນັ້ນຄືກັນເນາະ. ຂຽນ ໂຕນີ້ກໍຄືກັນ ອີຈະຢູ່ທາງຫຼັງພຸ້ນ ຫຼັງຂອງໂອກັບເອີ. ສະນັ້ນເຮົາຈຶ່ງບໍ່ຕື່ມສຽງວັນນະຍຸດໃສ່. ອາ ອາໂຕນີ້ຈະຢູ່ຕຳແໜ່ງທຳອິດເລີຍ. ສະນັ້ນການຕື່ມສຽງວັນນະຍຸດ ເຮົາຈະຕື່ມໃສ່ໂຕທາງໜ້າ ອີງຕາມສະຫຼະຫົກໂຕນີ້ເດີ. ຕໍ່ມາ ຊ່ວງຄືກັນ ຊ່ວງໂຕນີ້ກໍຄືກັນ ຊ່ວງໂຕນີ້ຄືກັນ ເໝໂຕນີ້ກໍຄືກັນ ເໝໂຕນີ້ ເອີຈະຢູ່ທາງໜ້າ ອີຢູ່ທາງຫຼັງ. ສະນັ້ນການຕື່ມແມ່ນເຮົາຕື່ມໃສ່ຕົວທາງໜ້າ ກໍຄືຕື່ມໃສ່ເທິງເອີນັ້ນເອງເນາະ. ແລ້ວມາເບິ່ງໂຕນີ້ ເບິ່ງຫຼັກໆໂຕນີ້ ໂຕນີ້ກໍຄືກັນເນາະ ເລ່ຍ ເລ່ຍ ອີກັບເອີ ເວລາເຮົາຕື່ມ ເຮົາກໍຕື່ມໃສ່ເທິງເອີ ເພາະວ່າເອີຂຶ້ນຕົ້ນກ່ອນ ຕຳແໜ່ງຂອງສະຫຼະແມ່ນເອີຂຶ້ນຕົ້ນກ່ອນ ສະນັ້ນເຮົາຈຶ່ງຕື່ມໃສ່ເທິງເອີ. ແລ້ວຕໍ່ມາ ໂຕທີ່ທາສີນີ້ ເຮົາມາເບິ່ງນຳກັນເນາະ. ໂຕທີ່ທາສີນີ້ກໍຄືສອງໂຕນີ້ເດີ ສອງໂຕນີ້. ເວລາທີ່ໂຕອີກັບໂຕອູນີ້ຢູ່ນຳກັນເນາະ ກໍຄືຢູ່ນຳກັນ ໂຕໃດຢູ່ທາງຫຼັງ ໃຫ້ເຮົາຕື່ມສຽງວັນນະຍຸດໃສ່ໂຕນັ້ນ. ຕົວຢ່າງຢູ່ນີ້ ຄຳວ່າຈິ້ວ ຄຳວ່າຈິ້ວນີ້ ມັນຈະມີອີກັບອູ ແຕ່ວ່າອູຢູ່ທາງຫຼັງ ເຮົາຕື່ມໃສ່ໂຕທາງຫຼັງ ອ່ານວ່າຈິ້ວ. ແລ້ວຕໍ່ມາຄຳວ່າສຸຍນີ້ ເຮົາສັງເກດຫາ ເວລາທີ່ອູຢູ່ທາງໜ້າ ອີຢູ່ທາງຫຼັງ ເປັນສະຫຼະອຸຍເນາະ. ເວລາເຮົາຕື່ມ ເຮົາຕື່ມໃສ່ເທິງໂຕອີ ອ່ານວ່າສຸຍ ສຸຍ. ແລ້ວໂຕຕໍ່ມາຄືກັນ ນິ້ວ ນິ້ວ ມັນຈະອີຢູ່ທາງໜ້າ ອູຢູ່ທາງຫຼັງ ແຕ່ເວລາເຮົາຕື່ມ ເຮົາຈະຕື່ມໃສ່ໂຕທາງຫຼັງ. ອັນນີ້ເປັນວິທີການຕື່ມສຽງວັນນະຍຸດເນາະ ຕ້ອງກຳແໜ້ນໃຫ້ໄດ້ ການຕື່ມສຽງວັນນະຍຸດຈຶ່ງບໍ່ຜິດເນາະ. ໂອເຄ ອັນນີ້ກໍແມ່ນວິທີການຕື່ມສຽງວັນນະຍຸດເນາະ. ໂອເຄ ແລ້ວໂຕຂໍ້ທີສີ່ນີ້ ເຮົາກໍໄດ້ຮຽນໄປແລ້ວ ການປ່ຽນສຽງຂອງສຽງສາມຊື່ໆເນາະ ເຮົາກໍໄດ້ຮຽນໄປແລ້ວ. ໂອເຄ 一的变调 ການປ່ຽນສຽງຂອງອີ ມັນໃນ EP ທີ 1 ເຮົາກໍໄດ້ຮຽນແລ້ວ. ໂອເຄ ແລ້ວສຳລັບ ຄລິບວິດີໂອນີ້ກໍຈະມາສອນແຕ່ສ່ຳນີ້ເນາະ ແລ້ວຄລິບວິດີໂອຕໍ່ໄປ ເຮົາຈຶ່ງໄປຮຽນບົດສົນທະນານຳກັນເລີຍເນາະ ເພາະວ່າເຮົາຮຽນພິນຢິນພວກນີ້ໝົດແລ້ວ ວິທີຕື່ມສຽງວັນນະຍຸດ ວິທີປ່ຽນສຽງຕ່າງໆ ເຮົາກໍໄດ້ຮຽນໝົດແລ້ວ. ສະນັ້ນ ຄລິບວິດີໂອຕໍ່ໄປເຮົາຈະໄປຮຽນກ່ຽວກັບບົດສົນທະນາເນາະ. ໂອເຄ ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປເນາະ. ໂອເຄ ຖ້ານ້ອງໆເບິ່ງວິດີໂອນີ້ແລ້ວ ກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່ເນາະ ແລະ ພວກເຮົາຈຶ່ງມາຮຽນຕໍ່ໃນ EP ທີ 3 ກ່ຽວກັບບົດສົນທະນາໃນແຕ່ລະບົດເນາະ. ໂອເຄ ສຳລັບມື້ນີ້ຕ້ອງໄດ້ລາໄປກ່ອນເຮົາ 大家再见。